ສະບາຍດີທຸກຄົນເນາະ, ມື້ນີ້ມາຢູ່ແຖວໂພນໂຮງເນາະ ແຂວງວຽງຈັນເນາະ. ດຽວນີ້ເຮົາຊິເບິ່ງບັນຍາກາດຕາມເສັ້ນທາງໄປທາງວັງວຽງເນາະ, ເສັ້ນທາງເລກ 13 ເລກ 13 ເໜືອເນາະ. ເສັ້ນທາງກະດີແລ້ວເນາະ, ແຖວໂພນໂຮງນີ້ປູຄອນກຣີດຮຽບຮ້ອຍແລ້ວເນາະ. ນີ້ບ້ານເຕົາຖ່ານ. ລົດນີ້ເບື້ອງໜຶ່ງບໍ່ມີຕີນຊະ ໂອ້ ແກ່ຫຼັກຫຼາຍ. ເສັ້ນທາງດີແລ້ວເນາະ ເສັ້ນທາງແຕ່ລະໃນເຂດໂພນໂຮງນີ້ເນາະ. ເສັ້ນທາງປູເບຕົງນີ້ມັນຊິກາຍແຖວຫຼັກ 52 ກາຍໄປ ພໍຊິຂຶ້ນທາງຫຍັງ ທາງໄປກາຍໂພນໂຮງໄປອີກໜ້ອຍໜຶ່ງ ມັນກະເປັນທາງປູຢາງ. ໂອ້ ຜູ້ສາວ ຜູ້ສາວໄປໃສເນາະ? ຜູ້ສາວ ໂອ້ ມາຜູ້ສາວເບີ 4. ຕອນນີ້ກໍມາຮອດແຖວຫຼັກ 52 ແລ້ວເນາະ. ເປັນຕະຫຼາດ. ນີ້ບໍ່ມີຮ້ານຄົນລາວເນາະ. ຫຼັກ 52. ນໂຮງເນາະ ເສັ້ນທາງດີ ສະດວກສະບາຍ. ອໍ ລາດີ ເຈົ້າຊຽງບິນ ນາງຢາເອ ໂອໂລເຟີນ ສົ່ງທາງເດີ 3500 ບາດ ທາງນັ້ນໄປສົ່ງໃຫ້ໄຄເທິງ ໃຫ້ໄຄໂລໂຈ ລົງພະຍາເດີ. ເສັ້ນທາງໂພນໂຮງເນາະ ງົດງາມເນາະ. 一般是保1年，那好一点的那种。啊，如果是出租车，你就跟他说清楚了，出租车或者现在是货车，它是工具车，我们是给他保的6个月，因为他那个工具车和出租车，他跑的比较多嘛。像那些皮卡车，他给他保1年没关系，那个一点问题没有，电瓶还是比较好的，那个质量。 ໃຫ້ຜູ້ສາວເບິ່ງບໍ່ເຈົ້າ? ຖ່າຍໃຫ້ຄົນເບິ່ງແລ້ວວ່າ ໂອ້ ໄປຮອດເຊແລ້ວ. ນີ້ນະ. ກໍຊິໄປໃສ່ທາງອັນນ່າ ທ່າລາດນະ. ກະມັກຂີ່ເລີຍແບບວ່າ ແຕ່ລະບໍ່ມີທາງ ບໍ່ມີລົດແລ້ວນະ ໃຫ້ເຈົ້າຂີ່. ອັນນີ້ທາງໄປທາງທ່າລາດເດີ ນີ້ເດີ. ໂອ້ ເຮົາລ້ຽວໄປແລ້ວກໍບໍ່ເບິ່ງແມ່ນບໍ່?